ໃສ່ ໄຂ່ແຫ້ງບໍ່? ໂອ້ ໄຂ່ຢູ່ ມັນບໍ່ໄຂ່ປານໃດ. ຫຼານຂ້ອຍຖືກແຕນຕອດພີ່ນ້ອງ. ເຈັບບໍ່? ປວດບໍ່? ໃສ່ ມັນຕອດບ່ອນໃດນີ້? ຕອດຕາ ແລ້ວກໍຕອດໃສ່ ຕິດຕົ້ນ ຕອດມືນຳ ມືໄຂ່ ໃສ່ບ່ອນມືຫາ ມັນຕອດບ່ອນໃດ? ຖ່າຍວ່າຢາໝ່ອງ ຖ່າຍຢາໝ່ອງເດີພີ່ນ້ອງ. ເພິ່ນໄປຫາເຫັດນຳແມ່ເພິ່ນ ແຕນຕອດ. ນັກລົບຍ່ອມມີບາດແຜເນາະ. ແຮງໄຂ່ກວ່າເກົ່າເນາະ. ມື້ອື່ນເຊົ້າຖ້າເບິ່ງເດີພີ່ນ້ອງ ມັນຊິອັນນັ້ນ ຕາຕູບ. ທາຢາແລ້ວບໍ່ຕູບໆ ຊ່ຳນີ້ເດ້. ເອີ ດຽວມັນກໍເຊົາ 3 ຊົ່ວໂມງ 4-5 ຊົ່ວໂມງພຸ້ນແຫຼະ. ເຈັບບໍ່ລະ? ຄັນເນາະ ຄັນຢູ່ບໍ່ຕອນນີ້? ຫຼານຂ້ອຍຖືກແຕນຕອດ. ທາຢາໝ່ອງໄຄຢູ່ດອກ ມັນຊິບໍ່ຕູບປານໃດ. ຄັນບໍ່ທາຢາໝ່ອງນີ້ຕູບຫຼາຍກວ່ານີ້ແລ້ວ. ຄືແຕ່ຄາວແຕ່ກີ້ຍັງວ່າບໍ່ໄດ້ທາຢາໝ່ອງພີ່ນ້ອງ ເວລາແຕນຕອດເດັກນ້ອຍນີ້ ໂປ ໂປ. ອັນນີ້ເຮົາຊື້ຢາອັນນັ້ນແຫຼະ ຢາໝ່ອງມາທາ ມັນກໍແຄ່ນີ້. ຊິເມືອບໍ່? ມາກິນບໍ່ເສສວນ? ບໍ່ມີອາລົມກິນນະ ບໍ່ວ່າ ບໍ່ກິນບໍ່? ກິນບໍ່ເສສວນ? ບໍ່ມີອາລົມກິນ. ໄວ້ຕາມເຂົາຊິກິນຕອນແລງພຸ້ນ ເມືອໂລດ. ສະບາຍດີພີ່ນ້ອງ ສະບາຍດີຍາມແລງໆເດີ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ. ມື້ນີ້ເຮົາອອກມາບ້ານສວນບ່າວນ້ອຍພີ່ນ້ອງ ອອກມາເອົາເສື້ອເນາະ ມາເອົາເສື້ອ ແລ້ວກະມາປ່ຽນໝໍ້ໄຟລົດ ກະເລີຍນັດກັນກັບສາວຕີບ ແລ້ວກະທຸກໆຄົນນັ້ນແຫຼະພີ່ນ້ອງ ຊິມາເຮັດເສສວນກິນ ຫຼືວ່າຈິ້ມຈຸ່ມໝາລ່ານະພີ່ນ້ອງ ຢູ່ທີ່ອັນບ້ານສວນ ຫຼືວ່າເຮືອນບ່າວນ້ອຍເນາະພີ່ນ້ອງ. ມື້ນີ້ກໍຊິມາອັບເດດອັນຫຍ້າແຝກທີ່ເຮົາປູກໄວ້ຕັ້ງແຕ່ພຸ້ນແຫຼະພີ່ນ້ອງ ອາທິດກ່ອນ ວ່າມັນເປັນຈັ່ງໃດ ຕິດແລ້ວຫຼືບໍ່. ນີ້ພີ່ນ້ອງ ຕອນນີ້ກໍຕິດແລ້ວເນາະພີ່ນ້ອງ ບາງຕົ້ນທີ່ມັນອັນນີ້ມັນກໍປົ່ງຍອດແລ້ວ ເຫັນບໍ່? ຕົ້ນທີ່ເຮົາປູກ ແຕ່ວ່າມີບາງຕົ້ນທີ່ມັນຕາຍຄືກັນເດີພີ່ນ້ອງ ນີ້ ຄືຈັ່ງຊິບໍ່ສຸກວ່າໜ້າຈະຕາຍເນາະ. ເພາະວ່າເຮົາຂົນສົ່ງມາໃຊ້ເວລາປະມານ 2 ອາທິດພີ່ນ້ອງ ມັນກະເລີຍອັນຕາຍ. ອັນນີ້ວ່າຕອນເຮົາປູກນະ ມັນຝົນຕົກ ແຕ່ນີ້ກະຍັງຕາຍຢູ່ເນາະ. ນີ້ເຫັນບໍ່ ບາງຕົ້ນ ໂຕນີ້ໜ້າຈະລອດ ໂຕນີ້ກະໜ້າຈະລອດ ໂຕນີ້ຕາຍເນາະພີ່ນ້ອງ ຕາຍສ່ວນໜຶ່ງ ສ່ວນນີ້ກະຕາຍ ຕາຍຫຼາຍຕົ້ນເຕີບຢູ່ໄດ໋ພີ່ນ້ອງເອີຍ. ສ່ວນຕົ້ນທີ່ມັນເປັນກະມີຫຼາຍຢູ່ເນາະ ມີໄຟບໍ່ນີ້? ບໍ່ມີໄຟບໍ່? ອັນນີ້ອາດອນເພິ່ນເຮັດນາເນາະພີ່ນ້ອງ ເພິ່ນອ້ອມເຊືອກໄຟຟ້າໄວ້ກັນຄວາຍກັນງົວ. ຊຸມທີ່ເຮົາປູກບ່ອນນີ້ແມ່ນຖືກນ້ຳເຊາະເລີຍເນາະພີ່ນ້ອງ ນ້ຳເຊາະແຮງ ຈົນມັນເພເລີຍ. ຄາດວ່າສາມວິດໜ້າຝົນໜ້າຈະເພຫຼາຍເລີຍແຫຼະ. ຖະໜົນເຮົາຫຼັງຈາກຝົນຕົກຫຼາຍຮອບເນາະພີ່ນ້ອງ ກະບ່ອນເພກະມີ ແຕ່ວ່າລວມໆແລ້ວກະໂອເຄເນາະພີ່ນ້ອງ. ນີ້ຖະໜົນທີ່ເຮົາໃຊ້ທ່ຽວມານາແຕ່ລະມື້ນີ້ ພາບລວມກະໂອເຄເນາະພີ່ນ້ອງ ແຕ່ມີບາງຈຸດທີ່ມັນແບບຖືກນ້ຳເຊາະແຮງ ກະຄືຈຸດທາງຂ້າງເນາະ. ອາດຊິບໍ່ໄດ້ແບບວ່າກະທົບແຮງປານໃດເນາະ ພໍທ່ຽວໄດ້ ບໍ່ເຖິງຂັ້ນແບບວ່າຖະໜົນຂາດຈັ່ງຊີ້ນະ ເພາະວ່າເວລາຝົນຕົກນ້ຳມັນກະໄຫຼລົງພຸ້ນເນາະ ລົງພຸ້ນ ໄປພຸ້ນ ໄປພຸ້ນ ອອກພຸ້ນເລີຍ ນ້ຳກະບໍ່ເຖິງຂັ້ນເຊາະເນາະພີ່ນ້ອງ. ກະຫຍ້າແຝກເຮົາກະຕິດເບິດແລ້ວເດີ ຕາຍກະສ່ວນໜ້ອຍເນາະ ຕິດເບິດ. ຕິດເບິດຫຼາຍເລີຍພີ່ນ້ອງ ປາສຸກປູກຕາມແຄມນີ້ເລີຍນະ ຕິດເບິດ ຈົນຮອດເບື້ອງນັ້ນພຸ້ນແຫຼະພີ່ນ້ອງ. ຖ້າມັນຕິດແຮງໆພຸ້ນແຫຼະເນາະ ມັນກະຈັ່ງຊິເປັນພຸ່ມຂຶ້ນມາ ມັນຈັ່ງຊິເຫັນຊັດເຈນວ່າມັນຕິດສ່ຳໃດ. ນີ້ກະບັນຍາກາດຍາມແລງ ເຂົ້ານາບ່າວດອນກະງາມ ຂຽວເບິດແລ້ວເນາະພີ່ນ້ອງ. ເພິ່ນຫັ້ນຫວ່ານເອົາເດີພີ່ນ້ອງ. ເກີດງາມພໍດີເລີຍ. ຫຍ້າກໍບໍ່ຂຶ້ນປານໃດ. ນາທົ່ງນີ້ເປັນນາດິນຊາຍເດີພີ່ນ້ອງ ນາດິນຊາຍ ມັນບໍ່ຄ່ອຍຢູ່ນ້ຳເນາະ ສັງເກດເລີຍພີ່ນ້ອງ ຝົນຕົກລົງມານີ້ນ້ຳກາຍໄປເລີຍ. ເພາະວ່າຄັນນາເຮົາມັນຄັນນ້ອຍພີ່ນ້ອງ ມັນຖືກນ້ຳເຊາະ ແຕ່ມັນບໍ່ຄ່ອຍຢູ່ນ້ຳປານໃດ ກໍເລີຍວ່າ ບັດໜ້າບັດໃນຊິປັບນາໃໝ່ເນາະພີ່ນ້ອງ. ປີໜ້າວາງແຜນວ່າຊິປັບນາ ຈັກຊິໄດ້ປັບຈັກບໍ່ພີ່ນ້ອງ ຖ້າເບິ່ງວ່າ ປັດໄຈເງິນເຮົາຊິເກັບທັນບໍ່ ຖ້າບໍ່ທັນກະພຸ້ນແຫຼະ ໄປປາຍປີເນາະ ຂອງປີໜ້າ ເພາະວ່າປັບທີ່ນາໜ້າຈະເບິດຫຼາຍຢູ່ເງິນ. ພື້ນທີ່ເຮົາມີເຮັກຕາປາຍເນາະພີ່ນ້ອງ 8-9 ໄຮ່. ພີ່ນ້ອງ ເປັນຈັ່ງໃດເສື້ອທີ່ບ່າວສຸກເຮັດໄປເນາະ ໃນຄລິບກ່ອນໆ ພີ່ນ້ອງ ບ່າວສຸກກະຣີວິວລົງໄປເນາະ ກະມີຄຳຄອມເມັນຫຼາຍຢູ່ເນາະພີ່ນ້ອງ. ກະມີຄອມເມັນໜຶ່ງເນາະ ທີ່ເພິ່ນວ່າ ເພິ່ນຖາມແລ້ວກະສົງໄສເນາະພີ່ນ້ອງ ກະຄື ໂອ້ຍ ແມ່ງອັນນີ້ ກະຄືເມັນຢູ່ນີ້ເນາະພີ່ນ້ອງ ດຽວບ່າວສຸກຊິຂຶ້ນໃຫ້ເບິ່ງ. ເພິ່ນຖາມວ່າ ເປັນຫຍັງເສື້ອຄືແພງແທ້ເນາະພີ່ນ້ອງ ເສື້ອບ່າວສຸກ ທີ່ບ່າວສຸກເຮັດນີ້ແຫຼະ ທີ່ບ່າວສຸກໃສ່ເນາະ. ອັນນີ້ຄືເສື້ອປະຈຳຊ່ອງບ່າວສຸກເດີ ມີຫ້າແບບພີ່ນ້ອງ ບ່າວສຸກຂາຍໃນລາຄາ 450 ບາດ ຫຼືວ່າ 300,000 ກີບເນາະ ຄັນເປັນເງິນລາວ. ເພິ່ນຖາມບ່າວສຸກວ່າເປັນຫຍັງຄືແພງແທ້ ເສື້ອແບບນີ້ ມັນແບບ ມັນກໍຄືປົກກະຕິກັບເນື້ອຜ້າ 100 ບາດ ເພິ່ນວ່າ ສ່ຳກັນກັບລາຄາ 100 ບາດ ເປັນຫຍັງບ່າວສຸກຄືແພງແທ້? ເປັນນຳສະກຣີນຊື່ບ່າວສຸກໃສ່ບໍ່ ຫຼືວ່າອີ່ຫຍັງບໍ່ ເປັນນຳສະກຣີນໃສ່ບໍ່ ມັນຄືແພງ ເພິ່ນວ່າ. 100 ບາດ ຫາຊື້ໃນຕິກຕັອກ ຫາຊື້ໃນເຟສ ຫາຊື້ໃນບ່ອນອື່ນກໍໄດ້ ຈັ່ງຊີ້ນະ ເສື້ອແບບນີ້ນະ ເພິ່ນວ່າ ເປັນຫຍັງບ່າວສຸກຄືມາຂາຍແພງແທ້? ກໍຄືອັນນີ້ ດຽວບ່າວສຸກຊິອະທິບາຍໃຫ້ຟັງເນາະ. ກໍແມ່ນຢູ່ເນາະພີ່ນ້ອງ ວ່າມັນແພງ 450 ບາດ ກໍແພງແຮງເນາະພີ່ນ້ອງ. ສຳລັບລາຄາກໍບ່າວສຸກກໍວ່າແພງ ແຕ່ວ່າບ່າວສຸກຈະຂາຍໃນລາຄານີ້ເດີພີ່ນ້ອງ ເພາະວ່າຕົ້ນທຶນທີ່ບ່າວສຸກເຮັດກະ 300 ກວ່າບາດແລ້ວເນາະພີ່ນ້ອງ 300 ກວ່າບາດ ບ່າວສຸກມາຂາຍໃນລາຄາ 450 ບາດ ບ່າວສຸກລວມທັງຄ່າສົ່ງເນາະພີ່ນ້ອງ ຄ່າສົ່ງຝາກໄປທາງປະເທດໄທ ທົ່ວປະເທດເລີຍແຫຼະເນາະພີ່ນ້ອງ ບໍ່ວ່າຈະຢູ່ແຈໃດຂອງປະເທດໄທ ບ່າວສຸກຮັບຝາກເບິດ ເພາະວ່າບ່າວສຸກຈະຂ້າມໄປສົ່ງຢູ່ຝັ່ງໄທເນາະພີ່ນ້ອງ ຢູ່ພຸ້ນແຫຼະ ຊ່ອງເມັກ ຈັງຫວັດອຸບົນລາຊະທານີເນາະ. ຖ້າບ່າວສຸກເກັບຍອດຄົບແລ້ວ ກໍຄືບ່າວສຸກເລີ່ມເປີດພຣີອໍເດີເສື້ອຕົງນີ້ເນາະ ເສື້ອຕົງນີ້ ເສື້ອໂຕນີ້ແຫຼະ ມີຫຼາຍ ມີຫ້າແບບເນາະພີ່ນ້ອງ ໄປເບິ່ງໃນຄລິບກ່ອນໆໄດ້ ຫຼືວ່າບ່າວສຸກຊິຂຶ້ນຮູບໃນນີ້ໃຫ້ເນາະ ມີທັງໝົດຫ້າແບບ. ບ່າວສຸກເປີດພຣີອໍເດີວ່າ FC ຢາກໄດ້ໂຕໃດ ແບບໃດກໍເລືອກມາໄດ້ເນາະ ແລ້ວກໍບອກໄຊ ເປີດພຣີອໍເດີໄວ້ ຈົນຮອດສິ້ນເດືອນຂອງເດືອນມິຖຸນານີ້ເດີພີ່ນ້ອງ ນັ້ນກໍຄືເດືອນນີ້ແຫຼະ ແລ້ວບ່າວສຸກຊິປິດຮັບ ແລ້ວກໍບ່າວສຸກຊິນຳຈຳນວນວ່າມີຄົນສັ່ງເທົ່າໃດເທົ່າໃດຫັ້ນນະພີ່ນ້ອງ ແລ້ວກໍບ່າວສຸກຊິສັ່ງທຳໃນຮ້ານເຂົາ ແລ້ວກໍໄດ້ມື້ໃດກໍຊິແຈ້ງອີກທີໜຶ່ງເນາະພີ່ນ້ອງ ແລ້ວກໍຊິໄປຈັດສົ່ງ ຈັດສົ່ງໃຫ້ທັງຝັ່ງໄທ ແລ້ວກໍຝັ່ງລາວເນາະພີ່ນ້ອງ. ສ່ວນທາງຕ່າງປະເທດເນາະພີ່ນ້ອງ ບ່າວສຸກອາດຈະບໍ່ໄດ້ສົ່ງເນາະ ເພາະວ່າການສົ່ງມັນຍາກຫັ້ນນະພີ່ນ້ອງ ມັນແພງກວ່າຄ່າເສື້ອ ມັນບໍ່ຄຸ້ມເນາະ. ໂອ້ຍ ແມງອັນນີ້ກໍຈະແມ່ນຫຼາຍຄັກພີ່ນ້ອງ. ສຳລັບລາຄາ 450 ບາດ ຖ້າວ່າແພງກະບໍ່ເປັນຫຍັງເດີພີ່ນ້ອງ ບ່າວສຸກອັນນີ້ເຮັດມາສຳລັບຄົນທີ່ຢາກໄດ້ຊື່ໆເນາະພີ່ນ້ອງ ຜູ້ໃດບໍ່ຢາກໄດ້ກໍບໍ່ເປັນຫຍັງ ເພາະວ່າບ່າວສຸກເປີດພຣີອໍເດີເດ້ ຜູ້ໃດຢາກໄດ້ກະບ່າວສຸກຊິເຮັດໃຫ້ເນາະ ເພາະວ່າບ່າວສຸກບໍ່ໄດ້ຜະລິດມາແບບວ່າຫຼາຍໆເພື່ອມາຂາຍຈັ່ງຊີ້ນະ ກຳຫຼອກກຳໄລມັນກໍບໍ່ໄດ້ເຖິງຂັ້ນແບບວ່າພໍໄດ້ຂາຍແບບໃຫ້ມີເງິນລວຍໆຈັ່ງຊີ້ນະ. ເນັ້ນແບບບ່າວສຸກເນັ້ນແບບວ່າສັ່ງຜະລິດຮອບໜຶ່ງແລ້ວກໍແລ້ວຈັ່ງຊີ້ນະ ຜູ້ໃດຢາກໄດ້ບ່າວສຸກກໍຊິເຮັດໃຫ້ ສ່ວນຜູ້ໃດທີ່ວ່າລາຄາບໍ່ຄຸ້ມກໍບໍ່ເປັນຫຍັງເນາະພີ່ນ້ອງ ສາມາດຫາຊື້ເສື້ອຕະຫຼາດໃສ່ໄດ້ ມັນກໍຊິຄືກັນກັບເສື້ອບ່າວສຸກຫັ້ນແຫຼະເນາະ ອັນນີ້ມັນກໍບໍ່ຕ່າງຫຍັງກັນຫຼອກ ບ່າວສຸກຄິດວ່າ ແຕ່ວ່າສຳລັບຄົນທີ່ຢາກໄດ້ກໍບ່າວສຸກກໍຈະຂາຍເນາະ ພີ່ນ້ອງເອີຍ ກໍມີຄົນມາຈອງນຳແດ່ຢູ່ດອກພີ່ນ້ອງ ຂອບຄຸນຫຼາຍໆເດີ ຄົນທີ່ມາຈອງນຳບ່າວສຸກ. ບ່າວສຸກກະໄດ້ກຳໄລໂຕໜຶ່ງ 40-50 ບາດເນາະພີ່ນ້ອງ. ກະຜູ້ໃດຢາກສະໜັບສະໜູນກະບໍ່ວ່າກັນເນາະພີ່ນ້ອງ, ແຕ່ວ່າສຳລັບຄົນທີ່ວ່າແພງກະບໍ່ເປັນຫຍັງເດີ ຫາຊື້ໃນຕິກຕັອກ ໃນຢູທູບ ໃນເຟສບຸກ ອີ່ຫຍັງກະໄດ້ເນາະພີ່ນ້ອງ. ບໍ່ຕ່າງກັນກັບເສື້ອບ່າວສຸກດອກ ຄືກັນນີ້ແຫຼະ ມັນບໍ່ໄດ້ຕ່າງກັນຫຍັງເລີຍເນາະ. ອັນສຳລັບບາງຄົນທີ່ແບບວ່າ ອາດຈະວ່າ ເອົ້າ ບ່າວສຸກຄືມາຂາຍແພງແທ້ ແບບລາຄາກໍບໍ່ຕ່າງກັນຫຍັງກັບຕະຫຼາດ ຫາຊື້ຢູ່ຕະຫຼາດໄດ້ ຊື້ຢູ່ຕະຫຼາດອາດຊິໄດ້ຄືກັນເນາະພີ່ນ້ອງ, ແຕ່ວ່າບໍ່ໄດ້ໂລໂກ້ໃນນີ້ເດີ ບໍ່ໄດ້ທີມງານຄອບຄົວອິນດີ ບໍ່ໄດ້ອັນ ເຂົາເອີ້ນວ່າຫຍັງວະ ເປັນທີ່ລະລຶກເນາະ. ອັນໄປຂາຍໃຫ້ຄົນທີ່ແບບວ່າຢາກສະໜັບສະໜູນບ່າວສຸກອີ່ຫຼີ ກະຂອບຄຸນຫຼາຍໆເດີພີ່ນ້ອງ. ເອົ້າ ກະປະມານນີ້ເນາະ ເລື່ອງເສື້ອແພງບໍ່ແພງກໍໄດ້ ມັນກະເປັນອັນ ເອີ້ນວ່າຈັ່ງໃດວະ ທີ່ລະລຶກທາງຈິດໃຈເນາະ. ບ່າວສຸກກໍເຄີຍຊື້ເສື້ອນຳໄອດອລທີ່ບ່າວສຸກມັກຄືກັນເນາະ, ເຄີຍຊື້ນຳອັນບິວບອງ ບິວບອງ ອັນເນັດໄອດອລທາງສີສະເກດບໍ ເພິ່ນຢູ່ສີສະເກດບໍ ຫຼືຈັງຫວັດອີ່ຫຍັງນີ້ແຫຼະ. ບ່າວສຸກກໍຊື້ນຳເພິ່ນ 599 ບາດ ບ່າວສຸກກໍວ່າ ກໍຍັງວ່າບໍ່ແພງເນາະ ເພາະວ່າເຮົາມັກເດ້ ເຮົາມັກ ຄົນທີ່ເຮົາມັກຫັ້ນນະ ເຮົາກໍຢາກສະໜັບສະໜູນຈັ່ງຊີ້ນະ ປະມານນີ້ນະພີ່ນ້ອງ. ເຮົາກໍບໍ່ເສຍດາຍດອກເງິນສ່ຳນັ້ນ. ຖາມວ່າເນື້ອຜ້າມັນດີບໍ່ ກະເສື້ອ ຄືເສື້ອອັນນັ້ນທົ່ວໄປ ຄືເສື້ອທົ່ວໄປເລີຍ. ແລ້ວກະບ່າວສຸກເຄີຍຊື້ນຳອັນວົງພູມິນເນາະ ໂອ້ຍ ແມງອີ່ຫຍັງນີ້ພີ່ນ້ອງ ຂໍອະໄພເດີ. ເຄີຍຊື້ນຳເສື້ອວົງພູມິນທີ່ຮ້ອງເພງອັນ ຫຍັງ ຫຼົ່ນຫາຍລະຫວ່າງທາງຫັ້ນນະພີ່ນ້ອງ. ວົງດົນຕີແບບເພື່ອຊີວິດແບບຊິວໆດອກ. ບ່າວສຸກກະຊື້ຕອນນັ້ນກະຈັກເທົ່າໃດ ແພງຢູ່ເນາະພີ່ນ້ອງ ກາຍ 500 ບາດນີ້. ສຳລັບເນື້ອຜ້າກະໂອເຄ ກະບໍ່ໄດ້ຕ່າງກັບເສື້ອທົ່ວໆໄປເນາະພີ່ນ້ອງ ທີ່ລາຄາ 200-300 ບາດ. ແຕ່ວ່າເປັນຫຍັງລາຄາມັນຄືແພງກວ່າກັນເນາະ ອັນນີ້ບ່າວສຸກກໍບໍ່ຮູ້. ແຕ່ວ່າຄົນຊື້ເຕັມໃຈຊື້ຫັ້ນນະພີ່ນ້ອງ ມັນກະມີຄຸນຄ່າທາງຈິດໃຈເນາະ. ເຮົາໄດ້ເສື້ອແບຣນເປັນຊື່ຂອງຄົນທີ່ເຮົາມັກຈັ່ງຊີ້ນະ ແລ້ວກະມັນມີອັນໂລໂກ້ຂອງເພິ່ນ ເຮົາກະດີໃຈແລ້ວພີ່ນ້ອງ. ເຮົາກະບໍ່ເຖິງຂັ້ນແບບວ່າຊື້ເພື່ອໄປໃສ່ແບບໄປອອກງົງອອກງານເນາະພີ່ນ້ອງ, ຊື້ແບບໃສ່ຫຼິ້ນ ຕິດຕັ້ງອຸດໜູນ ເອົາໄປໃສ່ອອກກຳລັງກາຍກໍໄດ້ພີ່ນ້ອງ, ໃສ່ຫຼິ້ນປະຈຳວັນແຕ່ລະມື້ ໃສ່ເລາະຕາມໝູ່ບ້ານກໍໄດ້ເນາະພີ່ນ້ອງ. ມັນກໍບໍ່ໄດ້ເຖິງຂັ້ນແບບວ່າເປັນຕາອາຍປານນັ້ນ. ແຕ່ວ່າບ່າວສຸກຊິເອົາຄຳໃນນີ້ອອກເນາະ, ຄຳວ່າບ່າວສຸກຄົນອິນດີນີ້ອອກ, ໂຕທີ່ບ່າວສຸກຊິຂາຍເດີ. ບ່າວສຸກຊິໃສ່ຄຳວ່າຄອບຄົວອິນດີແທນ ເພາະວ່າບໍ່ຢາກເອົາຊື່ບ່າວສຸກໃສ່ເນາະ. ໃສ່ຄຳວ່າຄອບຄົວອິນດີແທນອາດຈະດີກວ່າ. ນີ້ແຫຼະພີ່ນ້ອງ ກໍປະມານນີ້ເດີ. ຂອບຄຸນຫຼາຍໆຄົນທີ່ມາອຸດໜູນ. ບັນຍາກາດຍາມແລງດີຢູ່ພີ່ນ້ອງ. ບ່າວສຸກຊິກິນເສຊວນແລ້ວຈັ່ງຊິກັບເນາະ ກັບສາວຕີບ. ແລ້ວພາມາເບິ່ງບັນຍາກາດຍາມແລງຢູ່ທີ່ບ້ານບ່າວນ້ອຍພີ່ນ້ອງ. ອັນນີ້ເພິ່ນຕິດໄຟແລ້ວເນາະພີ່ນ້ອງ, ຕິດໄຟຕິດຫຍັງກະງາມໂອເຄເນາະ. ບ້ານເຮືອນເພິ່ນມາຢູ່ດຽວເພິ່ນ. ເອົາທາງໜ້າບໍ່ໄດ້ໄຕ່ບໍ່? ເຂົາບໍ່ທັນໄດ້ຕໍ່ບໍ່? ໂອ້ຍ ເຫັນວ່າເຂົາຊິໄປຕໍ່ ໄປຈັບເກີດລະບົບ ເອົານະ ຄົນລະສ້າງ ຄົນອັນນີ້ເສັ້ນນັ້ນເສັ້ນນີ້ ປະກັນເຮັດ ຄົນລະຕໍ່ ມັນຊິເປັນ ເວລາເຂົາຊິຫາອີກ ເອົາມາເຮັດຂອງເຂົາ. ພາກັນເຮັດເສຊວນພີ່ນ້ອງ ເຮັດກັບສາວຕີບເນາະ. ກິນແລ້ວຈັ່ງຊິພາກັນກັບເນາະ. ສະບາຍດີເດີພີ່ນ້ອງ. ໄປເບິ່ງໃນຊ່ອງສາວຕີບເດີທຸກຄົນ ເພິ່ນຖ່າຍຢູ່ເນາະ ທຳເສຊວນ. ບັນຍາກາດຍາມແລງດີເນາະ ເນາະ. ນີ້ພີ່ນ້ອງ ບັນຍາກາດຍາມແລງກະໂອເຄຢູ່ເນາະ. ເປັນບັນຍາກາດທີ່ແບບວ່າມັນຢູ່ໄຮ່ຢູ່ນາ ເໝາະສົມຢູ່ເນາະ ຄັນຢູ່ກັບຫຼາຍໆຄົນ. ຄັນຢູ່ຜູ້ດຽວນີ້ໜ້າຈະເຫງົາເນາະ. ເຫງົາເລີຍ ມັນຢູ່ໃນປ່າ. ມັນຢູ່ໃນປ່າເດ້ພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ຢູ່ຄົນດຽວນີ້ເຫງົາ. ບັນຍາກາດດີເນາະ. ເອີ ພີ່ນ້ອງ ບ່າວສຸກຊິຂໍຕົວອຳລາພາຈາກກັນເດີ. ສຳລັບຜູ້ໃດທີ່ຢາກອຸດໜູນບ່າວສຸກ ສະໜັບສະໜູນເນາະ ຕິດຕາມແບບສະໜັບສະໜູນຊ່ອງບ່າວສຸກທີ່ເບິ່ງຄລິບມານານເນາະ ກະສົນໃຈສັ່ງຊື້ໄດ້. ຖ້າຜູ້ໃດວ່າແພງກະຫາຊື້ໃນຕະຫຼາດໄດ້ເນາະພີ່ນ້ອງ. ໂຕລະ 100 ໂຕລະ 100 ກວ່າບາດກະມີດອກ. ລາຄາຖືກກະບໍ່ອຶດເນາະ. ແມ່ນ ແລ້ວແຕ່ຄົນແບບວ່າຢາກອຸດໜູນ ຢາກໄດ້ເສື້ອຜ້າໄປໃສ່ ກະອຸດໜູນໄດ້. ຢາກໄດ້ແບບຢາກອຸດໜູນບ່າວສຸກຈັກຄັ້ງຈັ່ງຊີ້ນະ ກະຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງ. ເຈີກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.